ສະບາຍດີພີ່ນ້ອງ, ອັນນີ້ກໍເປັນພາບບັນຍາກາດຂອງສະໜາມບິນສະຫວັນນະເຂດເນາະ ຂອງຕອນເຊົ້າວັນທີ 5 ເດືອນ 2 2026 ເດ້. ລົດລາງພາຫະນະຍົນກຳລັງລົງຕອນນີ້ເດ້ ກໍຊິປະມານນີ້ ບໍ່ໃຫຍ່ປານໃດໃດ ເຫັນບໍ່ ບໍ່ໃຫຍ່ບໍ່ນ້ອຍ ລົດເຕັມເລີຍ. ໂອ້ ມາຮັບຜູ້ໂດຍສານທີ່ເດີນທາງມາຈາກນະຄອນຫຼວງວຽງຈັນ. ພີ່ນ້ອງຊາວໄຊນາເຮົາ ອັນນີ້ກໍນ້ຳມັນເພິ່ນ ນີ້ກໍລົດແທັກຊີຄັນ ລົດມາຮັບຜູ້ໂດຍສານນັ້ນແຫຼະ ໃຊ້ຄັນນ້ອຍຄັນໃຫຍ່ ຈອດໄວ້ຢູ່ເຮືອນໝູ່. ເຕັມໄດ໋ຍົນ ຖ້ຽວບິນຕອນເຊົ້າ ເຕັມ ເຕັມ ເຕັມໄດ໋ຢູ່ສະຫວັນນະ. ອາກາດມື້ນີ້ກໍຍັງມືດຄຶ້ມ ຍົນລົງແລ້ວ ຍັງລໍຖ້າຜູ້ໂດຍສານເຊັກເອົາ ເຊັກເອົາ ເຊັກອິນ. ລົດສາມຊັ້ນເລີຍ ເພາະວ່າບ່ອນນັ້ນຈອດລົດຮັບຜູ້ໂດຍສານນີ້ມັນລົດຫຼາຍເດ້ ທາງກໍກວ້າງຢູ່ ລົດຫຼາຍ ລົດອັນໜຶ່ງ ສອງ ສາມຊັ້ນ. ນີ້ລົດແທັກຊີຄັນ ສະຫວັນແທັກຊີ ຄັນທຳອິດຂອງສະຫວັນນະເຂດເລີຍ 14 ປີນີ້ແລ້ວ ເຮັດມາແຕ່ປີ 2015 14 15 ປີແລ້ວເນາະ 2026 ປີນີ້. ສ່ວນຫຼາຍກໍຄົນຈີນໄດ້ເດີນທາງ ຫຼາຍຈີນ.